ທຸກຄົນ ຈຸເຈົ້າມາເຮັດງານຢູ່ໄທຄັ້ງແລກ ຄວາມຮູ້ສຶກຄັ້ງແລກເນາະ ຈຸເຈົ້າເປັນແນວໃດ? ສຳລັບຕົວຊ່າງໜຸ່ມເອງນີ້ ມາຄັ້ງແລກ ມາຄັ້ງທຳອິດນີ້ ຕື່ນເຕັ້ນຂະໜາດ ໂອ້ຍ ແລະລົງມາແລ້ວໄດ້ມາພົບມາພໍ້ໝູ່ເນາະ ຫຼາຍຜູ້ຫຼາຍຄົນອີກ ກະສ່ຳວ່າບ້ານໜຶ່ງອີກເນາະ ຢູ່ກຸງເທບນີ້ກະ ຂ້ອຍມາຄັ້ງແລກ ຂ້ອຍລົງມາຢູ່ຈອມທອງເນາະ ໄດ້ມາພົບມາພໍ້ໝູ່ຄັກຂະໜາດເລີຍ. ຫຼັງຈາກທີ່ຂ້ອຍໄດ້ເຮັດວຽກເຮັດງານແລ້ວກະ ພີ່ອ້າຍຊິພາໄປຫັ້ນໄປນີ້ເນາະ ໄປຫ້ອງໝູ່ຫ້ອງພວກ ຄົນທາງບ້ານຫັ້ນແຫຼະ ຫຼາຍຜູ້ຫຼາຍຄົນ ຫຼາຍກະຈົນບໍ່ຈື່ກັນພຸ້ນແຫຼ້ວ. ມ່ວນໃດ໋ຊ່ວງນັ້ນທຸກຄົນເອີຍ ຕອນນັ້ນຂ້ອຍຍັງບໍ່ທັນມີບັດມີເບີດອກ ລົງມາຄັ້ງແລກ ຄືຂ້ອຍເວົ້າຫັ້ນແຫຼະເນາະ ແຕ່ກໍໄດ້ໄປນຳເຂົາຢູ່ ເຮົາເຮັດງານແລ້ວ ເຮົາຮູ້ຈັກທາງໄປແຫຼະເນາະ ຢູ່ແປັບດຽວເທົ່ານັ້ນທຸກຄົນເອີຍ ແຕ່ຂ້ອຍກໍສາມາດແບບໄປຫັ້ນໄປນີ້ໄດ້ເນາະ. ຫຼັງຈາກໄປກັບໄປກັບມາແລ້ວກໍບໍ່ມີຄວາມຮູ້ສຶກດອກທຸກຄົນ ດຽວນີ້ກໍເນາະ ໄປມາກໍຄືວ່າຄືເກົ່າ ແບບວ່າບໍ່ຕື່ນຕອກຕື່ນເຕັ້ນອີ່ຫຍັງ ຄັນເມືອ ໃຄແດ່ແຕ່ເມືອບ້ານທຸກຄົນ ຊິໄດ້ເມືອບ້ານນີ້ຕື່ນເຕັ້ນຢູ່ເນາະ ຄັນຊິໄດ້ລົງມານີ້ບໍ່ຕື່ນເຕັ້ນແຫຼະ ມັນເມື່ອຍບໍ່ ຫຼືມັນເປັນແນວໃດ ມັນຮູ້ສຶກ ຈັກຄວາມຮູ້ສຶກມັນຈະເປັນແນວໃດເນາະ ຄັນເຮົາຊິເມືອບ້ານນີ້ຕື່ນເຕັ້ນແລ້ວ ໂອ້ ດີໃຈ ຄືວ່າແນວນັ້ນເນາະ. ທຸກຄົນກໍຊິເປັນຄືກັນກັບຊ່າງໜຸ່ມຢູ່ບໍ່? ຕົວຂ້ອຍເອງນີ້ກໍໄປເຮັດງານຢູ່ນີ້ກໍຫຼາຍຜາຫຼາຍປີແລ້ວທຸກຄົນເອີຍ ຕົກແລ້ວປະມານ 4 5 6 ປີເນາະ ເພາະວ່າໄປແລ້ວກໍກັບ ໄປແລ້ວກໍກັບ ຈົນມາພໍ້ກັບເມຍຂ້ອຍໄປແຫຼະ ແຮ່ງປີໜຶ່ງກໍກັບເທື່ອໜຶ່ງ ອັນນີ້ກະ ເພາະວ່າຊິກັບແຕ່ສົງການເນາະ ຍາມສົງການແລ້ວຂ້ອຍຊິພາກັນກັບ ຫຼັງສົງການແລ້ວກໍຊິພາກັນລົງມາເນາະ ແບບວ່າຄັນບໍ່ກັບກໍບໍ່ໄດ້ອີກ ເພາະວ່າໄຊເຂົາປິດ ໜ້າວຽກໜ້າງານທີ່ຂ້ອຍເຮັດຢູ່ປັດຈຸບັນນີ້ກະ ວ່າແຕ່ປີໃໝ່ເຂົາກໍປິດເນາະ ແລ້ວກໍສົງການເຂົາກໍປິດ ແຕ່ວ່າປີໃໝ່ເຂົາບໍ່ເມືອ ຖ້າເມືອແຕ່ບຸນສົງການຢ່າງດຽວ. ຕອນມີບັດກັບຕອນບໍ່ມີບັດມັນບໍ່ຄືກັນເດ້ທຸກຄົນເອີຍ ເພາະວ່າຕອນບໍ່ມີບັດນີ້ຢາກໄປຫັ້ນໄປນີ້ເນາະ ສາລະພັດບ່ອນຢາກໄປ ບັດມີບັດແລ້ວກະເຮັດເອກະສອກເອກະສານຄົບແລ້ວ ກໍບໍ່ເຫັນຊິຢາກໄປຫັ້ນໄປນີ້ເນາະ. ກໍບໍ່ແມ່ນຫຍັງດອກທຸກຄົນ ຍ້ອນວ່າບໍ່ມີເງິນ ຈັ່ງບໍ່ໄດ້ໄປຫັ້ນໄປນີ້ເນາະ ນ້ອຍນັກຊິໄດ້ໄປທ່ອງໄປທ່ຽວ ກະເມື່ອຍແດ່ ເຮັດວຽກເຮັດງານນຳຫັ້ນແຫຼະທຸກຄົນເອີຍ ຄືດຽວນີ້ນະ ບໍ່ຄ່ອຍໄດ້ໄປທ່ອງໄປທ່ຽວດອກ. ບໍ່ຄືແຕ່ກີ້ ຢາກໄປ ໃຜພາໄປທາງໃດກໍໄປເນາະ ແຕ່ບໍ່ມີບົງມີບັດໃດ໋ ຈັກແນວໃດແຫຼະທຸກຄົນເອີຍ.